ຢູ່ດີໆ ຜິວກໍເກີດຮອຍແຕກລາຍ ທັງທີ່ນ້ຳໜັກກໍບໍ່ໄດ້ຂຶ້ນໄວຂະໜາດນັ້ນ. ບັນຫານີ້ບໍ່ໄດ້ເກີດຈາກຜິວແຫ້ງຢ່າງດຽວ, ແຕ່ມັນຄືການສີກຂາດຂອງເສັ້ນໃຍໃຕ້ຊັ້ນຜິວ, ເພາະໂຄງສ້າງຕາໜ່າງຜິວຂອງເຈົ້າຂາດຄວາມໜຽວ ແລະ ຍືດຫຍຸ້ນບໍ່ພໍທີ່ຈະຮອງຮັບການຂະຫຍາຍຕົວຂອງຮ່າງກາຍນັ້ນເອງ. ການເພີ່ມຄວາມໜຽວໃຫ້ຊັ້ນໜັງແທ້ ຄືຕ້ອງເຕີມຄໍລາເຈນເຂົ້າໄປ ເຮັດໜ້າທີ່ເປັນເສັ້ນໃຍພະຍຸງຜິວ. ເມື່ອເຮັດວຽກຮ່ວມກັບວິຕາມິນຊີ ຈະຊ່ວຍກະຕຸ້ນໃຫ້ເສັ້ນໃຍຄໍລາເຈນລຽງຕົວກັນຢ່າງແຂງແຮງ ແລະ ຍືດຫຍຸ້ນໄດ້ຫຼາຍຂຶ້ນ, ເຮັດໃຫ້ຊັ້ນຜິວມີຄວາມໜຽວພໍທີ່ຈະຍືດຂະຫຍາຍໄດ້ໂດຍບໍ່ເກີດການສີກຂາດຈົນກາຍເປັນຮອຍແຕກລາຍ. ເມື່ອໂຄງສ້າງໃຕ້ຜິວມີຄວາມໜາແໜ້ນພໍ, ຜິວຈະສາມາດຮອງຮັບການຍືດຫຍຸ້ນໄດ້ດີກວ່າເກົ່າ, ຮອຍແຕກລາຍໃໝ່ຈະເກີດໄດ້ຍາກຂຶ້ນ, ສ່ວນຮອຍເກົ່າຈະເບິ່ງຈາງລົງ ເພາະເນື້ອເຍື່ອໃໝ່ເຂົ້າໄປສ້ອມແຊມ. ເມື່ອລະດັບຄໍລາເຈນໃນຊັ້ນຜິວກັບມາສົມດຸນ, ຜິວຈະມີຄວາມຍືດຫຍຸ້ນສູງຂຶ້ນ, ເວລາຂະຫຍັບຕົວຈະຮູ້ສຶກວ່າຜິວບໍ່ເຄັ່ງຕຶງ. ຮອຍແຕກລາຍທີ່ເຄີຍຊັດຈະຄ່ອຍໆນຽນໄປກັບຜິວ, ເພາະເຮົາບໍ່ໄດ້ພຽງແຕ່ທາຄຣີມບຳລຸງຢູ່ຜິວຊັ້ນນອກ, ແຕ່ເຮົາກຳລັງເສີມສ້າງຄວາມໜຽວໃຫ້ພິມຂຽວຂອງຜິວໜັງເຮັດວຽກໄດ້ຢ່າງມີປະສິດທິພາບນັ້ນເອງ.